ຊຶ່ງຄວາມອຸດົມສົມບູນໄປດ້ວຍສັດມີສິ່ງເຫຼົ່ານັ້ນ ທີ່ອາໄສທຳທີ່ຕໍ່ແປງ ແລະ ໂດດເດັ່ນ ຈຶ່ງເປັນຕົ້ນເຫດໃຫ້ພວກຈັກກະພັດຕ່າງດ້າວເຂົ້າມາຮຸກຮານລາວ. ລາວໄດ້ຕົກເປັນຫົວເມືອງຂຶ້ນໃຫ້ແກ່ພວກເຂົາເວລາຫຼາຍຮ້ອຍປີ. ພວກເຂົາໄດ້ທຳລາຍເພມ້າງ, ທຸບຕີຂ້າເຂັນຢ່າງໂຫດຮ້າຍປ່າເຖື່ອນ. ແຕ່ດ້ວຍເກດກ້າ ມີພັກນຳພາອັນສະຫຼາດສ່ອງໃສ ນຳພາປວງຊົນລາວຕີຕໍ່ຕ້ານ ຈົນສາມາດໄດ້ຮັບໄຊຊະນະ ແລະ ປົດປ່ອຍປະເທດຊາດໄດ້. ແລ້ວພ້ອມກັນປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເນື້ອໃນຄວາມໝາຍດັ່ງກ່າວໄດ້ສະແດງອອກຢູ່ໃນບົດຟ້ອນ ມູນເຊື້ອຊາດລາວວີລະຊົນ. ນັບໄດ້ຫຼາຍຮ້ອຍປີ ຊາດລາວນີ້ຕົກເປັນຂ້ອຍຂ້າ ຊາວປະຊາເຕັ້ນມາໃສ່ໃຫ້ເຂົາທຸກຄົນ ພາສີເສລີ ເຂົາບີບບີປີປົນ ທໍລະມານເຫຼືອທົນ ຍ້ອນພວກໂຈນບ້ານ ແຜ່ນດິນພາກເໜືອເປັນແຕ່ໄຟ ດາວເໜືອກາງໃຕ້ ນ້ອຍໃຫຍ່ໃຈຄຸ້ນເຄືອ